ຂີ້ຕົມ ເໝາະເຈາະກັບຝົນຕົກນີ້ໄດ໋ ພີ່ນ້ອງເອີຍເນາະ. ຜູ້ ອັນນັ້ນອະ ລຸຍເປັນລຸຍເລີຍ. ໂອ້ ນົບງາມ. ເວົ້າດູ ຂອບໃຈ. ໃຈ. ຂອບໃຈ ຂອບໃຈ ພາສາເຈົ້າວ່າແນວໃດ? ບໍ່ ຂອບໃຈ ພາສາລາວເທິງວ່າແນວໃດ? ບາຍບາຍ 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 ບາຍບາຍ. ເນາະ ເພາະວ່າທາງນ້ອງເພິ່ນນີ້ກໍເຄີຍເປັນໄກຫັ້ນນະ ເວົ້າງ່າຍກໍເຄີຍເປັນສະພານບຸນນຳກັນເນາະ ພີ່ນ້ອງເນາະ. ເຄີຍພາບ່າວນິວໄປແຈກເຄື່ອງແຈກຂອງ ກໍເລີຍວ່າມາຢ້ຽມມາຢາມເບິ່ງເພິ່ນເນາະ ພີ່ນ້ອງເນາະ. ເສົາສີ່ຕົ້ນ ຂຶ້ນມາ ເສົາໜ້າ 10 ເນາະນີ້ເນາະ. ບໍ່ຮູ້ ເສົາໜ້າ 10 ສີ່ຕົ້ນ ໜ້າ 12. ມີແລ້ວບໍ່ທຶນເຮັດຮ້ານຄ້າ? ບໍ່ມີ. ຍັງເຫຼືອທຶນ ງົບເທົ່າໃດ? ຍັງເຫຼືອງົບເທົ່າໃດເຮັດຮ້ານຄ້າ? ເບິດແລ້ວ ເບິດກ້ຽງແລ້ວ. ແມ່ນ ເບິດສັງ ບໍ່ມີຄ່າສ້າງບາດນີ້. ບໍ່ມີ. ໝາກແຕງ ເຂົ້າໄປໃນບໍ່ໄດ້ເດ້ບໍ່ນີ້. ຮະ? ມັນເຂົ້າບໍ່ໄດ້ບໍ່? ໂຕນ້ອຍເຂົ້າໄດ້ຢູ່. ກິນໄດ້ບໍ່? ໄດ້ ຊິເຮັດ ບໍ່ໄດ້ ຫຼາຍ. ເອົາ ແມ່ນກິນຫຼາຍມື້. ໂອ້ຍ ຂອບໃຈ. ບໍ່ມີແນວກິນນະ. ແມ່ນກິນຫຼາຍມື້. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາ ພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານ ສາວງາມປະຈຳໝູ່ບ້ານເດີ ພີ່ນ້ອງເດີເນາະ ສາວຫົວ ພີ່ນ້ອງເອີຍ. ປາດໂທ້ ເປັນເວລາຕັ້ງແຕ່ບ່າວນິວເດີນທາງກັບບ້ານ ກໍຍັງບໍ່ໄດ້ມາຢ້ຽມເລີຍ ພີ່ນ້ອງເອີຍເນາະ. ເດີນທາງມາມື້ນີ້ກໍຊິມາຢ້ຽມມາຢາມເບິ່ງເພິ່ນກ່ອນ ເຮັດຫຍັງຢູ່ເນາະ ພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຄູ່ທຸກຄົນເດີ ພີ່ນ້ອງເດີເນາະ. ມາພົບມາພໍ້ກັບບ່າວນິວອີກແລ້ວ ພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານນ້ອງຫົວຄົນເດີມ ພີ່ນ້ອງເອີຍເນາະ. ເພີ່ມເຕີມຄືວ່າຍັງບໍ່ມີຜູ້ບ່າວ. ມີແລ້ວບໍ່ຜູ້ບ່າວຫົວ? ບໍ່ມີ. ຜູ້ ພີ່ນ້ອງເອີຍ ເຂົ້າໄປແຈກເຄື່ອງມື້ດຽວເດ້ນີ້ ພີ່ນ້ອງເອີຍເນາະ. ໂຕ ຂີ້ຕົມ ເໝາະເຈາະກັບຝົນຕົກນີ້ໄດ໋ ພີ່ນ້ອງເອີຍເນາະ. ຜູ້ ລຸຍເປັນລຸຍເລີຍ ພີ່ນ້ອງເອີຍ. ບໍ່ລຸຍກໍໄປບໍ່ຮອດ ພີ່ນ້ອງເອີຍເນາະ. ຄັກຢູ່ ຜ້າອັນນີ້ກໍໄດ້ ພີ່ນ້ອງເອີຍເນາະ. ພໍໄດ້ອາໄສເພິ່ນຢູ່ ຍາມຝົນຕົກ. ມື້ຄືນນີ້ຝົນຕົກ ພີ່ນ້ອງເອີຍ ນ້ຳກໍບໍ່ເຂົ້າເຊີຍ. ຄັກຢູ່ ພີ່ນ້ອງເອີຍເນາະ. ໂຕ ສະບາຍດີເດີ ສາວຫົວ. ສະບາຍດີ. ໄກນຳທາງເຮົາ ພີ່ນ້ອງເອີຍ. ໄກນຳທາງ ພາໄປແຈກເຄື່ອງແຈກຂອງ ພີ່ນ້ອງເອີຍເນາະ. ມື້ເຊົ້ານີ້ຫຼົງທາງ ຫົວເອີຍ. ມານັ່ງພີ້ກໍໄດ້ ມາ. ອ້າຍຫຼົງທາງ ເຂົ້າໄປເຮືອນນ້ອງນ້ອຍ. ເຈົ້າຮູ້ບໍ່ນ້ອງນ້ອຍ? ນ້ອງນ້ອຍຢູ່ນີ້ເດ້ ໃນເຊໂປນນີ້. ຫຍັບມາພີ້ກວ່າ ໄກແທ້ໆ. ຢ້ານກັນກັດບໍ່ເຮີ້ຍ? ຮະ? ນ້ອຍຢູ່ເຊໂປນ. ນ້ອງນ້ອຍຢູ່ເຊໂປນເດ້ ບ່າວຕຽງຖ່າຍລົງຕະຫຼອດ. ຮູ້ບໍ່? ວ່າຊິໄປບ້ານເພິ່ນຫັ້ນ ແລ້ວເຂົ້າໄປ ເຂົ້າໄປແລ້ວວ່າຫຼົງທາງ ເຂົ້າອັນປຸ ແຄມພູ ຂຶ້ນພູຢູ່. ຈັກບ້ານພີສັງ ຈັກບ້ານພີສັງ ເຂົ້າໄປບໍ່ຮູ້ບ້ານເລີຍນະ ຫຼົງທາງເວີຍ. ຖາມເພິ່ນກໍລືມແຫຼະ ຖາມເພິ່ນຢູ່ຫວ່າງກີ້ນີ້. ໃຜມາມື້ກີ້ນີ້? ອັນ ບ່າວບຸນສາລະວັນກັບບ່າວເພິ່ງ ບ່າວລາວ ບ່າວຍາວ. ບ່າວຍາວ. One two three ຮຶບ. ນັ່ງໃກ້ປັນຢ້ານກັນນີ້ເນາະເຮີ້ຍ. ໂອ້ຍ ພີ່ນ້ອງເອີຍ ເຂົ້າມາຢ້ຽມມາຢາມເບິ່ງເພິ່ນ ພີ່ນ້ອງເອີຍເນາະ. ບໍ່ໄດ້ມາຕັ້ງແຕ່ຂ້ອຍກັບບ້ານຈັກມື້ແຫຼະ. ບໍ່ຈື່. ບໍ່ໄດ້ມາບອກເພິ່ນຊ້ຳກັບບ້ານ ພີ່ນ້ອງເອີຍເນາະ. ມີແຕ່ໃຫ້ບ່າວໄລແຊັດບອກວ່າກັບແລ້ວເດີວ່າຊັ້ນ. ບໍ່ໄດ້ເຂົ້າມາບອກເພິ່ນຊ້ຳ ເພາະວ່າກັບກະທັນຫັນເລີຍ. ກິນແລ້ວເຂົ້ານ້ຳ? ກິນແລ້ວ. ກິນແລ້ວ. ໂດຍ ກິນກັບຫຍັງ? ກິນກັບຫຍັງ? ກິນກັບດັກແດ້ ໄປເອົາແຕ່ມື້ເຊົ້າ. ເອີວ່ະ ລະດູດັກແດ້ບໍ່ອັນນີ້? ແມ່ນ. ຜູ້ເຂົາຍ່າງເຕັມຫົນທາງເລີຍ ໄປເອົາດັກແດ້ນະ. ອ້າຍກິນເຂົ້າແລ້ວ? ອ້າຍກິນແລ້ວ. ແລ້ວກະມີຢູ່ບໍ່ດັກແດ້ ຢາກລອງຊີມເບິ່ງ? ໝົດແລ້ວ. ໝົດແລ້ວ. ແມ່ນ. ໄດ້ໜ້ອຍດຽວ ເພາະວ່າວົນເຂົາກໍກິນກັບໝາກແຕງ. ອີນາງ ມາພີ້ ອີນາງ ນະ ໄປເອົາຂະໜົມໃຫ້ມາ ມາຂະໜົມມາ. ປ້ອນຈຸໄນດອກ ຍາຍໄກ່ ໄປ ປ້ອນຈຸໄນ ປ້ອນຈຸໄນ. ໂອ້ຍ ພີ່ນ້ອງເອີຍ ອໍ ພາກັນມາແຕ່ໃສນາງ? ມາແຕ່ໂສດ. ໄດ້ຢູ່ບໍ່ໄປນະ? ໄປຫາປາ ຫຼືໄປລອຍນ້ຳຫຼິ້ນບໍ່? ເຂົ້າໃຈພາສາລາວຢູ່ບໍ່? ຫຶ? ເອີວ່ະ ບໍ່ຮູ້ ໃສ່ນາງ ນາງ ນະບ່າວເບິ່ງໜ້າເຈົ້າແດ່. ຄືຊິງໝໍຄົງເວີຍ ຜູ້ນີ້ເວີຍ. ວ່າເນາະ ຫົວ ມາ ມາ ເອົາຂະໜົມມາ. ເອົາຂະໜົມ ຫຼືກິນໝີ່? ເອົາໝີ່ມາຕົ້ມກິນເນາະ. ເອົາມາມ່າມາຕົ້ມກິນເນາະນາງເນາະ. ສີ່ຄົນກໍສີ່ຫໍ່ເລີຍສິຄະ ລໍອະໄລ? ອ່ະນາງ ອ່ະນາງ ຂອບໃຈບໍ່? ອ້າຍເບິ່ງໜ້າເຈົ້າເບິ່ງ. ເອີວ່ະ ພີ່ນ້ອງ ຄືຄິງໝໍຄົງໄປແນວໜຶ່ງເນາະ. ອັນນັ້ນອ່ະ ໂອ້ ນົບງາມ. ເວົ້າດູ ຂອບໃຈ. ໃຈ. ຂອບໃຈ ຂອບໃຈ ພາສາເຈົ້າວ່າແນວໃດ? ບໍ່ ຂອບໃຈ ພາສາລາວເທິງວ່າແນວໃດ? ຫຶ? ນາງ ຂອບໃຈ ພາສາລາວເທິງວ່າເປັນບໍ່? ເປັນບໍ່? ຮະ? ໃສ່ມາພີ້ກ່ອນນາງ ມາຢືນລຽງກັນໃຫ້ນ້າບ່າວແດ່. ຢືນລຽງກັນ ຢືນລຽງກັນ ໂອເຄ. ແນມໜ້າ ແນມກ້ອງ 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 ແຊບ ແຊບ ໂອເຄ. ບາຍບາຍ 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 ບາຍບາຍ. ພີ່ນ້ອງເອີຍ ໃສ່ ເອົາຂະໜົມໃຫ້ນ້ອງຫົວກັນ ພໍໃຫ້ເພິ່ນໄດ້ຫຍ້ຳ ພີ່ນ້ອງເອີຍເນາະ. ມັກຢູ່ບໍ່ຫົວ ຂະໜົມນີ້ຫົວ? ໂອ້ຍ ຮະ ຫຼືວ່າກິນຊັອກໂກແລັດບໍ່? ມີໄດ໋ ຂະໜົມຊັອກໂກແລັດ. ແບບໃດກໍມັກເບິດ. ເອົາ ກິນ ກິນໝົດ. ນີ້ ແບບໃດກໍມັກໝົດ ກິນໝົດ. ພີ່ນ້ອງເອີຍ ບໍ່ໄດ້ມີຫຍັງມາຝາກໄດ໋ ມີແຕ່ຂະໜົມ. ບໍ່ເປັນຫຍັງ. ເອົາຢູ່ບໍ່ໝີ່? ກິນບໍ່ໝີ່? ກິນ ຫຼືວ່າອ້າຍຊິໄປແຈກ ໄວ້ໄປແຈກແລ້ວ ວ່າຢ້ານອ້າຍຊິໄປແຈກ. ຫຼາຍຢູ່ ຫຼາຍຢູ່. ກິນເຂົ້າກ່ອນ ຊິເກັບໝາກແຕງ. ຮະ? ວ່າໃຫ້ອ້າຍກິນເຂົ້າກ່ອນ ນ້ອງຊິເກັບໝາກແຕງ. ໝາກແຕງກໍຍັງ ຈັກຍັງຈັກບໍ່ ກິນເຂົ້າກັບໝາກແຕງ. ແມ່ນ. ໄດ້ແລ້ວ. ກິນຂະໜົມນີ້ອະ ນີ້ ແກະໃຫ້. ຂອບໃຈ. ນີ້ເລີຍເນາະ ມາຢ້ຽມມາຢາມເບິ່ງເນາະ ພີ່ນ້ອງເນາະ ເພາະວ່າທາງນ້ອງເພິ່ນນີ້ກໍເຄີຍເປັນໄກຫັ້ນນະ ເວົ້າງ່າຍກໍເຄີຍເປັນສະພານບຸນນຳກັນເນາະ ພີ່ນ້ອງເນາະ ເຄີຍພາບ່າວນິວໄປແຈກເຄື່ອງແຈກຂອງ ກໍເລີຍວ່າມາຢ້ຽມມາຢາມເບິ່ງເພິ່ນເນາະ ພີ່ນ້ອງເນາະ. ຂຶ້ນມາບໍ່? ຫຶ? ອ້າຍຂຶ້ນມາມື້ວານນີ້ ຮອດຫວ່າງຄືນນີ້. ຈັກໝູ່ບ້ານແລ້ວໄປແຈກເຄື່ອງ? ຫາແຕ່ໄປໝູ່ບ້ານໜຶ່ງ. ບ້ານໃດ? ບ້ານໂຕຫຼົງເຂົ້າໄປຫັ້ນແຫຼະ ຫຼົງເຂົ້າໄປກໍແຈກເລີຍ. ຈັກບ້ານພີ່ຊ່າງ. ເປັນຈັ່ງໃດ ເຮືອນຊານ ມີຄວາມຄືບໜ້າບໍ່? ວ່າຊິຮ້ານຄ້າ. ໂອ້ ຮ້ານຄ້າເປັນປູນຜູ້ບໍ່ນີ້ນະ? ອ້າວໂທ້ ໄປ ມາເບິ່ງດູ ໃຜສັ່ງມາ? ສັ່ງເອງ. ສັ່ງເອງເລີຍ? ໂດຍ. ໄປ ໄປ ໄປເບິ່ງເບິ່ງດູ ຄືມາເຮັດເລີດເຮັດໂພແທ້ນີ້ ເປັນປູນເລີຍ. ໂອ້ ບລັອກຈັກກ້ອນນີ້? 1000 ກ້ອນ. 1000 ກ້ອນ. ອໍ ມັນບໍ່ແມ່ນຮ້ານຄ້າແລ້ວມັ້ງນີ້ຫົວ ມັນຊິເປັນເຮືອນແລ້ວນີ້. ເຮືອນໂລດເປັນໄມ້ ຮ້ານຄ້າເປັນປູນ. ເອົ້າ ພີ່ນ້ອງເອີຍ ເສົາສີ່ຕົ້ນ. ແມ່ນ. ເສົາໜ້າ 10 ເນາະນີ້ເນາະ. ບໍ່ຮູ້. ເສົາໜ້າ 10 ສີ່ຕົ້ນ. ໜ້າ 12. ມີແລ້ວບໍ່ທຶນເຮັດຮ້ານຄ້າ? ບໍ່ມີ. ຍັງເຫຼືອທຶນ ງົບເທົ່າໃດ? ຍັງເຫຼືອງົບເທົ່າໃດເຮັດຮ້ານຄ້າ? ເບິດແລ້ວ. ເບິດກ້ຽງແລ້ວ. ແມ່ນ ເບິດສັ່ງ. ບໍ່ມີຄ່າຊ່າງບາດນີ້? ບໍ່ມີ. ໂອ້ ສັ່ງເຄື່ອງມາເບິດ ບໍ່ມີຄ່າຊ່າງບາດນີ້. ໂດຍ. ງົບຊື້ຂະໜົມກໍຍັງບໍ່ມີ? ບໍ່ມີ. ເຮັດໄດ້ ມັນຊິເປັນຮ້ານຄ້າໄດ້ບາດນີ້? ນີ້ກໍເງິນທາງຜູ້ໃຫຍ່ໃຈດີເພິ່ນຝາກມາໃຫ້. ມີ ແລ້ວກໍເລີຍສ້າງຊ່ອງບ່າວລາວ. ມີມາເພີ່ມຢູ່? ມີຕອນນັ້ນ ແລ້ວກໍສັ່ງ. ໂອ້ ເສົາກັບບລັອກນີ້ເບິດແລ້ວ. ໂດຍ ແປວ່າຕອນນີ້ໝົດແລ້ວ ກ້ຽງແລ້ວ. ແມ່ນ. ເບັດເສັດແລ້ວ ວ່າງ່າຍກໍຫຼອນແລ້ວນະພີ່ນ້ອງເອີຍ. ຫົວໂຕຫວ່ານແຫເປັນບໍ່? ບໍ່ເປັນ. ຜູ້ນັ້ນເດ ໄປໃສແຫຼະ? ເປັນໃດ? ໝູ່ເຈົ້າຕອນນະ? ເຂົາຢູ່ເຮືອນເຂົາເອງ. ບໍ່ມາຫຼິ້ນນຳກັນ? ແມ່ນ ມາເມື່ອວານນີ້. ມື້ນີ້ລາວຄາວຽກ. ໂດຍ ແນ່ເຫັນແຫນີ້ ຄືຊິຄັກແທ້ວ່າລົງຫ້ວຍ ໄປໂດດນ້ຳຫ້ວຍຕົວະອຳ. ນ້ຳເຊ. ນ້ຳເຊ ນ້ຳເຊ ໂອ້ ຂໍໂທດ. ແຖວນີ້ບໍ່ມີຫ້ວຍ ມີແຕ່ເຊ ພີ່ນ້ອງເອີຍ. ມີຄືກັນນ້ຳຫ້ວຍ. ມີບໍ່? ມີ. ໃຊ້ຢືນໃສ່ບລັອກເບິ່ງດູ. ໂອ້ ພີ່ນ້ອງເອີຍເນາະ ຖ້ວມຫົວເລີຍ. ໃສອັນສວນໝາກແຕງ ວ່າຊິເດັດໝາກແຕງກິນ ໃສມັນໃຫຍ່ສ່ຳໃດ? ເຫັນຢູ່ອັນທາງ ເຂົ້າໄປໃນຫັ້ນກໍໄດ້ຢູ່ ແຕ່ແຖວນີ້ໝົດ. ປິດ ໄປ ເຂົ້າໄປເບິ່ງໄປ. ເຫັນບ່າວບຸນບໍ່ ເມື່ອວານນີ້ ບ່າວບຸນບໍ່ ຫຼືໃຜ? ໃຜ? ໃຜເອົາອັນນີ້ ໝາກອັນແຕງເຈົ້າເມືອວານນີ້? ວານນີ້ບ່າວໄລກັບບ່າວພັດໄຊ. ໂອ້ ແມ່ນແຫຼະ ເຫັນວ່າມັນອັນຕິດພະຍາດຢູ່ ກະປຸດກະປິດຢູ່. ໂອ້ ໝາກອັນລະມຸດ ພີ່ນ້ອງເອີຍນີ້ ມີໝາກສຸກຢູ່ບໍ່ລະເຮີ້ຍ? ບໍ່ມີ. ໂອ້ ດົກອີ່ຫຼີນີ້. ນີ້ເດ້ພີ່ນ້ອງເອີຍ ໝາກແຕງລາວມັນຢາກເປັນອັນໂປລິໂອໄດ໋ພີ່ນ້ອງເອີຍເນາະ. ນີ້ເດ້ ໝາກແຕງ ເຂົ້າໄປໃນບໍ່ໄດ້ເດ້ບໍ່ນີ້. ຮະ? ມັນເຂົ້າບໍ່ໄດ້ບໍ່? ໂຕນ້ອຍເຂົ້າໄດ້ຢູ່. ກິນໄດ້ບໍ່? ໄດ້ ຊິເຮັດ ບໍ່ເດັດສະໂມເລ່ບໍ່? ຢ້ານຫຍັງ? ສວນໝາກແຕງພີ່ນ້ອງເອີຍ ເຂົ້າໄປໃນບໍ່ໄດ້ເດ້ ຊິເຮັດແນວໃດ? ຢ່າແຫຼະ ໄດ້ສ່ຳນີ້ແຫຼະ. ນ້ອງຊາຍຂ້ອຍໄປ. ຮະ? ນ້ອງຊາຍຂ້ອຍໄປແລ້ວ ລາວເຂົ້າໄດ້. ໂຕນ້ອຍໆ. ໂດຍ. ນີ້ ເຂົ້າບໍ່ໄດ້. ຢ່າແຫຼະ ບໍ່ມຸດກໍຢ່າ. ມາເບິ່ງຊິ ເບິ່ງ. ໃຊ້ລອງກັດເບິ່ງດູນະ ໝາກນ້ອຍຫຼືໝາກໃຫຍ່? ຫຶ? ໝາກນ້ອຍຫຼືໝາກໃຫຍ່? ໝາກແຕງໃຫຍ່. ແຕງໃຫຍ່. ແມ່ນ. ສ່ຳນີ້ບໍ່? ໃຫຍ່ເລີຍ ຄົດພ້ອມ. ໝາກແຕງເດີພີ່ນ້ອງເດີ. ເດ້ນີ້ ຫົວ. ນີ້ ມັນຈຸດແກ່ແລ້ວພຸ້ນ. ກອບເດ້ພີ່ນ້ອງ ກອບ ກອບ. ມັນໄປທາງນັ້ນ. ຫວານຄັບ. ຄິດວ່າຢາກແຈກເຄື່ອງບ້ານເຈົ້າຢູ່ ແຕ່ວ່າເຂົາເວົ້າບໍ່ຟັງຄວາມ ຮອບນັ້ນກໍຈົນຕີກັນພີ່ນ້ອງເອີຍ. ດີບໍ່ດີດ່າເຮົາພ້ອມ. ເມື່ອຍ ເມື່ອຍ. ມື້ນີ້ບໍ່ໄລ່ມາບໍ່ມື້ນີ້? ບໍ່ ບໍ່ໄດ້ມາ. ບໍ່ໄດ້ມາ? ໂດຍ. ເຫັນຢູ່ບໍ່ຜູ້ບ່າວມານຳລາວ? ໂດຍ. ຫຼໍ່ບໍ່ຜູ້ບ່າວ? ຫຼໍ່. ຮະ? ຫຼໍ່. ຫຼໍ່. ຄືບໍ່ຄຸບເອົາ? ເຂົາມີຜູ້ສາວແລ້ວ. ໂຢ ໄປໂຢ ນາວ ໄປຫາ ໄປເດົາ ໄປບູດ ຄືໄປຈາງໄກ ແລະບູດ. ເວົ້າໄປເລີຍເດ້. ອັນຫຼານລາວຂໍອັນໝີ່. ຫຼານລາວຂໍໝີ່. ຫຼານກິນເປັນຢູ່ບໍ່ຫຼານ? ອັນນີ້ ອັນຜູ້ໃຫຍ່ຫັ້ນຂຶ້ນເທິງ. ໂອ້ ໄກ່ອັນນັ້ນລະ. ນີ້ບໍ່? ໄປງົມປາມາບໍ່ນະ? ຂໍກໍຂໍຢູ່ແຕ່ເຮືອນຜູ້ລາວກະ. ລາວເອົາລະ. ບັນຍາກາດເຂດນອກເຮົາພີ່ນ້ອງເອີຍ ປະມານນີ້ແຫຼະ. ມັນເບີດ. ມື້ໜ້າພາໄປແຈກເຄື່ອງເດີ ຫົວເດີ. ໂດຍ. ຊິພາໄປບ້ານໃດອີກບັດນີ້? ບໍ່ຮູ້. ຮະ? ຈັກຊິພາໄປບ້ານໃດ. ບ້ານເກົ່າບໍ່? ເຮົາບໍ່ກິນເຂົ້າ. ຮະ? ກິນເຂົ້າກັບໝາກແຕງ. ບໍ່ກິນ. ບໍ່ມີແນວກິນ. ບໍ່ມີແນວກິນຊ້ຳ. ແມ່ນ. ມື້ແລງກິນຫຍັງມື້ແລງ? ບໍ່ໄດ້ກິນເຂົ້າ ກິນເຂົ້າກັບໝາກແຕງ. ພີ່ນ້ອງເອີຍ ເອົາໝີ່ແຫຼະ ແມ່ນຕົ້ມກິນມື້ແລງ. ໄດ້ຍິນແຕ່ສຽງບ່າວນິວຫຍ້ຳໝາກແຕງແລ້ວພີ່ນ້ອງເອີຍ ກອບໆໆຢູ່ ນົວມັນອີ່ຫຼີ. ໄປ ມີແຕ່ເອົາໝີ່ແລ້ວແມ່ນກິນມື້ແລງໄປ. ໄປ ເອົາ ມາມ່າ ມາມ່າ ພີ່ນ້ອງເອີຍເນາະ. ເອົາລົດຫຍັງ ວ່າມັກລົດຫຍັງ? ຊິເມືອມື້ນີ້ບໍ່? ກໍບໍ່ໄດ້ເມືອມື້ນີ້ແຫຼະ. ໄວໆ. ມັກຕົວໃດ? ລົດຫຍັງ? ຢຳໆ ເອົາຢຳໆ. ເອົາຢຳໆບໍ່? ແມ່ນ. ເອົາ ເອົາ ອຶບ ອຶບ ອ່ະ ເອົາແມ່ນກິນໂລດ ອ່ະ ແພັກໜຶ່ງລະ. ຄືຫຼາຍ. ເອົາແມ່ນກິນຫຼາຍມື້. ໂອ້ຍ ຂອບໃຈ. ບໍ່ມີແນວກິນນະ. ແມ່ນກິນຫຼາຍມື້. ໂອເຄ ພີ່ນ້ອງເອີຍ ເຮັດເປັນຖົງເປັນຖົງໄປແຈກເຂົາອັນໃດຢູ່. ບໍ່ ມັນອັນນັ້ນ ບໍ່ເປັນຖົງຫັ້ນ. ມັນເປັນ ອັນທີ່ເຮົາຢາຍໃສ່ມື ໃສ່ມືໄດ້ແລ້ວໂລດ. ຢາຍໃຫ້ ຢາຍໃຫ້ແລ້ວພໍ ສະບາຍ. ແມ່ນເຮັດເປັນຖົງເຮົາໄວ້ຍາກ ເພາະມັນກໍຊິລົ້ນລົດຫັ້ນນະ. ເປັນຖົງນ້ອຍໆ. ຮະ? ເຮັດເປັນຖົງນ້ອຍໆ. ຈະດຸບໍ່? ຈະຊິເຮັດບໍ່? ຫຶ? ອ້າຍກໍເບິ່ງກວ່າໄປແຈກເຄື່ອງ ຍັງແຈກຜູ້ດຽວນີ້ນະ ຫົວປິ່ນມື້ກີ້ນີ້. ເອົ້າ ແຈກຜູ້ດຽວພີ່ນ້ອງເອີຍ. ຫົວຈົນປິ່ນ ຢາກຈັບກ້ອງແດ່ ຢາກແຈກເຄື່ອງແດ່ພີ່ນ້ອງເອີຍ. ຈັກແນວໃດ ຕາກ້ອງ ຄັນແມ່ນມີເງິນມີຄຳກໍຊິຈ້າງຕາກ້ອງຊະດອກ ແຕ່ມັນບໍ່ໄດ້ພີ່ນ້ອງເອີຍເນາະ. ຄ່ານ້ຳມູກນ້ຳມັນເຮົາກໍພໍແຮງແລ້ວ ໄປຈ້າງຕາກ້ອງອີກກໍ ໂອ້ ແຮງໜັກພີ່ນ້ອງເອີຍ. ຖ້າວ່າມີເງິນ ໄດ້ເງິນເດືອນດີໆແດ່ກໍ ຫ້ວຍ ໃຈກໍຢາກຈ້າງຕາກ້ອງພຸ້ນແຫຼະ ບ່າວນິວກໍໄດ້ ພໍໃຫ້ເພິ່ນໄດ້ຈັບ ຄືແບບອ້າຍເມກເຮັດໃຫ້ອ້າຍຕຽງນະພີ່ນ້ອງ ມັນກໍສະດວກສະບາຍ. ໃຊ່ຜູ້ສາວບໍ່ນະກະ? ແມ່ນ. ສາວ ໄປໃສ? ໄປໃສ? ເອົາ ກິນບໍ່ໝີ່ນີ້? ເອົາ ຕາຍ ໄປແລ້ວ ບໍ່ເອົານຳຊ້ຳ ຢ້ານລາວບໍ່ຢາກກິນໝີ່ເຮົາ. ເຫັນເພິ່ນໄປເອົາແມງອັນດ້ວງບໍ່? ແມ່ນ. ໄປເອົາດ້ວງ ດ້ວງບໍ່ເຂົາເອີ້ນ? ດັກແດ້. ເອີ ດັກແດ້ ດັກແດ້. ຂ້ອຍຄິດວ່າດັກແດ້ຄືແບບເພິ່ນຂາຍຢູ່ໄທຫັ້ນໃດ໋ ຂ້ອຍໄປເບິ່ງຕອນແລກ. ນ້ອງນ້ອຍກໍວ່າຊິຂົ້ວດັກແດ້ນີ້ແຫຼະສູ່ກິນພີ່ນ້ອງເອີຍ. ບໍ່ເຄີຍກິນຈັກເທື່ອ ບ່າວນິວກໍໄດ້. ເອົາ ໂອເຄເດີ ໄປປະກ່ອນບັດນີ້. ບໍ່ກິນເຂົ້າເນາະ? ບໍ່ ບໍ່ກິນດອກ ບໍ່ມີແນວກິນ ເອີ້ນໝູ່ກິນເຂົ້າ. ເຮົາກິນເຂົ້າກັບໝາກແຕງ. ໄດ້ຊະເນາະພີ່ນ້ອງເນາະ ຄົນມີນ້ຳໃຈກໍແນວນີ້ແຫຼະ. ບາງຄົນໄປນີ້ມີຢູ່ຂອງກິນ ແຕ່ບໍ່ໃຫ້ເຮົາກິນພີ່ນ້ອງເອີຍ. ອັນນີ້ບໍ່ມີຂອງກິນກໍຍັງຢາກໃຫ້ເຮົາກິນນະ. ກໍໝົດເທົ່ານີ້ແຫຼະພີ່ນ້ອງເອີຍເນາະ. ໄປເວົ້າແຈກເຄື່ອງນຳກັນ. ໄປແຈກຢູ່ ວ່າງຢູ່ບໍ່ລະ? ມື້ນີ້ບໍ່ວ່າງ. ມື້ນີ້ບໍ່ວ່າງ. ແມ່ນ. ກໍບໍ່ໄດ້ວ່າໄປມື້ນີ້. ມື້ນີ້ໄປໃສມື້ນີ້? ອັນຕອນແລງຈັກໜ້ອຍຊິ ອັນ ໜຶ້ງເຂົ້າໃສ່ແມ່ ຈັກໜ້ອຍຊິໄປສວນ. ໄປໃສເກາະ? ໄປສວນ. ໄປສວນ. ເຮັດຫຍັງຢູ່ສວນ? ປູກມັນ. ປູກມັນ. ເອົາ ແມ່ນ ປູກເລີຍ. ແມ່ນ. ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງເອີຍເນາະ ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ ຢູ່ດີມີແຮງພີ່ນ້ອງເອີຍເນາະ. ມື້ໜ້າເຮົາວ່າງ ມື້ອື່ນ ມື້ອື່ນ ມື້ອື່ນວ່າງ. ໂອເຄ ມີເວລາກໍຈັ່ງໄປ ບໍ່ມີເວລາກໍບໍ່ໄປ. ໂດຍ. ໂດຍ ໂດຍ ໄປ ໂອເຄ ພີ່ນ້ອງ ພໍ້ກັນໃໝ່ເດີພີ່ນ້ອງເດີ. ຂີ່ພິລຶກແທ້. ເອົາ ໄປ ໄປ ພີ່ນ້ອງເອີຍ. ສະບາຍດີ. ສະບາຍດີ.